ຊຸດນ້ອງດາມາເລີຍຊັ້ນເນາະ. ຍ່າງມາ. ໂດຍ. ໂອ້ ຄືດີແທ້ວ່າ ປະຢັດນ້ຳມັນເລີຍ. ໜັກເຕີບເດ້. ຢູ່ ໄປນີ້ເດີນ້ອງດາເດີ. ໂດຍ. ສົມມຸດວ່າເພິ່ນມາຢູ່ນຳເດ້ ຈະໃຫ້ເພິ່ນຢູ່ບໍ່? ຢູ່. ໃຫ້ຢູ່. ໂດຍ. ໃຫ້ເພິ່ນດຳນາໂລດເນາະ. ດົກກ້າພ້ອມ ດອກປ້າແມ່ ດອກ ເອີ ດົງຍຸງດຳນາ ດອກເນາະ ເວົ້າຊີ້ເນາະ ປັນກັນ ດອກ. ມີແຕ່ນາງວ່າໃຫ້ນ້ອງດາມື້ນີ້ ນ້ອງດາກໍດີໃຈຫຼາຍ ກໍຂໍໃຫ້ປ້າຢູ່ດີມີແຮງ ອາຍຸໝັ້ນຂວັນຍືນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ເບິດສອງຄົນເດີ. ເບິດສອງທ່ານ ທັງເງິນຄຳກັບແກ້ວກໍໃຫ້ຫຼັ່ງໄຫຼມາຫາປ້າເດີ ສາທຸ. ສາທຸ. ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ພົບພໍ້ກັບບ່າວຈິດຄືເກົ່າອີກເດີ ພີ່ນ້ອງເດີ. ມື້ນີ້ວັນນີ້ເດີເນາະ ທາງບ່າວຈິດເອງ ພາພໍ່ແມ່ພີ່ນ້ອງ FC ມາພີ້ແຫຼະ ພີ່ນ້ອງເອີຍເນາະ. ມາພີ້ ມາພີ້ເນາະ ເພື່ອຊິໄດ້ພໍ້ ເພື່ອຊິໄດ້ ໂອ້ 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 ໂອ້ຍເນາະ ນ້ອງດາເອີຍ ພໍແຮງ ມາ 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 ຢູ່ໃກ້ໆ ຢູ່ໃກ້ໆ ເອົາ ສະບາຍດີ. ສະບາຍດີ. ເປັນຈັ່ງໃດລະນີ້ ຮະ? ມາຖ້າຈັກໂມງແລ້ວ? ແຕ່ 8 ໂມງ. ໂອ້ຍ ກະບາບແລ້ວເດ້ ພີ່ນ້ອງເອີຍ ຈົນຮອດ 11 ໂມງເນາະ 8 9 10 11 ເອີ ແມ່ນບໍ່? 2-3 ຊົ່ວໂມງພຸ້ນບໍ່ອັນນີ້? ໂອ້ຍ ພີ່ນ້ອງເອີຍ ບ່າວຈິດເອງກໍໄດ້ ໄປຊື້ຕາໜ່າງມາ ພີ່ນ້ອງເນາະ ຕາໜ່າງບັດລູກຄ້າເຂົາເຈົ້າຫຼາຍ ບາດນີ້ກໍໄດ້ ລູກນ້ອງເຂົາເຈົ້າບໍ່ຢູ່ ເຫິງໆ ພີ່ນ້ອງເອີຍເນາະ ນັ່ງຖ້າຢູ່ຮ້ານເຂົານະ ໄປຊື້ຕາໜ່າງຢູ່ຮ້ານເພິ່ນ. ເຮັດຈັ່ງໃດລະບາດ? ເຮົາຊິເອົາເມືອບໍ່ ຫຼືວ່າຈັ່ງໃດ? ຊິເມືອໄດ້ບໍ່? ພໍ່ນ້ອງດາບອກວ່າເອົາໄປປະຢູ່ເຮືອນລຸງ. ເອົາປະໄປພຸ້ນບໍ່? ໂດຍ. ໂອ້ ບໍ່ປະໄວ້ນີ້ບໍ່? ຢ້ານຄົນແບກໄປ ພໍ່ແມ່ແບບລົງໄປກິນເຂົ້າແບບບໍ່ມີຜູ້ຢູ່. ຍັງບໍ່ທັນມາບໍ່? ໂດຍ. ໄປຫຍັງກິນເຂົ້າ? ຂຶ້ນໄປເຮັດສຳມະໂນ. ເຮັດສຳມະໂນຄົວ. ໂດຍ. ເດີ ນ້ອງແຕເດ້? ນ້ອງແຕໄປໂຮງຮຽນ. ນ້ອງແຕໄປໂຮງຮຽນ. ອ້າວ ເຈົ້າບໍ່ໄດ້ໄປຊັ້ນບໍ່? ພັກແລ້ວ. ພັກແລ້ວ. ໂດຍ. ບໍ່ໄດ້ໄປເລີຍ. ໂດຍ ເດືອນ 9. ປີໜ້າພຸ້ນແຫຼະເນາະ. ໂດຍ. ເດືອນ 9 ພຸ້ນແຫຼະ ພີ່ນ້ອງເອີຍ ຈຶ່ງໄດ້ ເອົ້າ ແມ່ນຫຍັງເນາະ ເດືອນ 9 ຊິໄດ້ໄປໂຮງຮຽນອີກວ່າຊັ້ນນະ. ໂດຍ. ມື້ນີ້ຊື້ຂະໜົມເນາະ ເອົາຂະໜົມຮ້ານບ່າວນະ ມີ ອັນນີ້ຄືວ່າມີໄຂ່ນຳແດ່ໄດ໋ນີ້ໄດ໋ ໄຂ່ຕົ້ມໄດ໋ນີ້ເດີ. ໂດຍ. ມີໄຂ່ຕົ້ມ ແລ້ວກໍຂະໜົມ ແລ້ວກໍນົມເນາະ ນົມລິກຕາຊອຍນະ. ໂດຍ ກະເປັນເງິນຄຳກຳແກ້ວເນາະ ຂອງທາງເອື້ອຍເມເນາະ ໄດ້ຊື້ເຄື່ອງຂອງພາຍໃນມື້ນີ້. ດຽວໄປທີ່ເບິ່ງ ອັບເດດໃຫ້ກັບ FC ໄດ້ເບິ່ງກ່ອນວ່າມີຫຍັງນຳແດ່ ພີ່ນ້ອງເອີຍ. ເອົາ ກ່ອນອື່ນກໍຂໍຂອບຄຸນຂອບຄຸນທາງເອື້ອຍຫຼາຍໆເດີ ທີ່ໃຫ້ທາງບ່າວຈິດເອງເປັນສະພານບຸນໃຫ້ເນາະ. ເອົາ ບ່າວຄຳເອີຍ ເອົາ ສະບາຍດີ ສະບາຍດີ. ສະບາຍດີ ນ້ອງດາ. ສະບາຍດີນ້ອງຫຼ້າເດີ. ມານຳກັນກັບທາງບ່າວຄຳນຳແດ່. ເອົາ ບ່າວຄຳ ໄປຫັ້ນກ່ອນລະ. ພໍ່ກັບແມ່ໄປໃສມື້ນີ້? ພໍ່ແມ່ບໍ່? ພໍ່ແມ່ເພິ່ນວ່າເພິ່ນໄປເຮັດສຳມະໂນຄົວຢູ່ສະຫວັນ. ໂອ້ ເກັ່ງກອກເນາະ. ເກັ່ງກອກ. ອໍ ນີ້ເດ້ ພີ່ນ້ອງເອີຍເນາະ ສີ່ກໍບາດນີ້. ບໍ່ພໍບາດນີ້ ຊິພໍບາດໃດເນາະ. ຖືວ່າສຸດຍອດ ພີ່ນ້ອງເອີຍ. ໃຫ້ກໍເພິ່ນບອກໃຫ້ປ້າໄປໃສ? ຂະໜົມເດ້ ປ້າໄປໃສ? ຂະໜົມເອົາໄວ້ເທິງພຸ້ນບໍ່? ໄວ້ເທິງພຸ້ນກ່ອນເນາະ. ໂດຍ. ໄວ້ນີ້ ເພາະມື້ກີ້ນີ້ບ່າວໄລ່ໝາໄດ້ກິນນີ້ ໝາ ໝາດຽວຄາບໄປບໍ່? ໝາຄາບໄປໄດ້ກິນນີ້. ອັນນ່າ ຄືວ່າ ພີ່ນ້ອງເອີຍ ເບິ່ງ ເອົາລົງໂລດ ນ້ອງດາ. ເອົາລົງບໍ່ໄດ້. ເຮັດໄດ້ຊິໄດ້ຊັ້ນ? ບໍ່ຮູ້ແຫຼະ. ຮະ? ບໍ່ຮູ້. ໂອ້ຍ ຊິໄດ້ແກ່ເມືອອີກແລ້ວບາດນີ້. ນ້ອງດາເພິ່ນເອົາລົງບໍ່ໄດ້ເລີຍ. ເອົາລົງບໍ່ໄດ້ເນາະ. ໂດຍ. ແກ່ເມືອເລີຍບໍ່ ຫຼືວ່າຈັ່ງໃດນີ້ເນາະ. ນີ້ພີ່ນ້ອງເອີຍ ເປັນຕາໜ່າງໄວ້ຂ້າງຮົ້ວເພິ່ນນີ້ແຫຼະ. ທາງເອື້ອຍເມເພິ່ນກໍໄດ້ຊື້ໃຫ້ມື້ນີ້ກໍໄດ້. ມື້ນີ້ບ່າວຈິດເອງກໍຮັບໜ້າທີ່ເນາະ. ທີ່ວ່າທາງເອື້ອຍເພິ່ນມອບໝາຍງານໃຫ້ ທຳໃຫ້ມັນສຳເລັດ ຄືວ່າແຫຼະພີ່ນ້ອງເອີຍ. ອັນນີ້ນະ ບໍ່ຮອດເດີ ບໍ່ຮອດ 20 ແມັດ. ທາງລ່າງເຂົາເຈົ້າບໍ່ມີລູກນ້ອງ ແລະເຂົາເຈົ້າບໍ່ໄດ້ຕໍ່ແບບນີ້ຫັ້ນນະນ້ອງ. ມັນ 16 ແມັດໜຶ່ງເດີເອື້ອຍເດີເນາະ 16 ແມັດ. ກະເງິນທີ່ວ່າຍັງເຫຼືອຢູ່ ທີ່ວ່າໄລ່ຄ່າ ອັນນ່າ ຈາກ 20 ແມັດກະຍັງເຫຼືອເງິນ 500,000 ຢູ່ນຳບ່າວເດີ. ໂດຍ. ດຽວຊິໄປຖາມເບິ່ງທາງ ອັນນ່າ ພີ່ເມເພິ່ນກ່ອນວ່າ ເງິນຢູ່ໃນຈຳນວນ 500,000 ນີ້ໃຫ້ທາງບ່າວຈິດເອງເຮັດຫຍັງແດ່ ເພາະວ່າອັນນີ້ມັນໄດ້ແຕ່ 16 ແມັດເນາະ ລາຄາມັນກໍເລີຍຫຼຸດລົງມາອີກຫັ້ນນະ ຈາກປົກກະຕິ 3 ລ້ານ ບາດນີ້ນະ 2,600,000 ແມ່ນບໍ່? 2 ລ້ານ 5 ເຮີ້ຍ ສີ່ເດ້ເນາະ ສະແດງວ່າຍັງຢູ່ນຳຂ້ອຍຍັງສີ່ເນາະ. ເບິ່ງ 2 ລ້ານ 650,000 ຄູນ 4 ສະແດງວ່າຢູ່ນຳຂ້ອຍຍັງ 400,000 ເນາະ ຍັງ 400,000 ເດີ ເງິນຍັງ 400,000 ພີ່ນ້ອງເອີຍ. ເຮັດເດີ ໄປພຸ້ນເນາະ ແມ່ນບໍ່? ໂດຍ. ແບກເອົາບໍ່? ແບກເອົາໄໝຊັ້ນເນາະ ແບກເອົານ້ອງດາ ຂຶ້ນເອົາ. ລາວປິດໄຟເນາະນະ. ໄປເຮົາໄປຖ້າເພິ່ນບໍ່? ໄປຊະ ຢູ່ນາກັບໃຜນ້ອງດາ? ອ້າຍເດ້ ໄປໂຮງຮຽນແຫຼະ. ໂດຍ. ໂອ້ ນຳແມ່ນແລ້ວເພິ່ນຊິເສັງເດ້ເນາະ. ໂດຍ. ເອົ້າ ນ້ອງດາຄືບໍ່ໄປມື້ນີ້? ພັກແຫຼະ. ເອົ້າ ຢູ່ແຫຼະ. ໂດຍ. ເສັງແລ້ວແຫຼະ. ເສັງແລ້ວ. ຄືໄວແທ້. ຜ່ານຢູ່ບໍ່? ກະວ່າໄດ້ຂຶ້ນຫ້ອງໃໝ່ຢູ່ບໍ່? ໄດ້ຂຶ້ນ. ໂອ້ຍ ຄືໝັ້ນໃຈແທ້ບັດນີ້. ສະບາຍດີເດີພໍ່ເດີ. ໂອ້ ປະກອບໄຖເລີຍເນາະ ກຽມແລ້ວ. ໂອ້ ກຽມແລ້ວພີ່ນ້ອງເອີຍ ກຽມລົງໄຮ່ລົງນາ ໄຖຫຸດແລ້ວ. ໄດ້ກ້າແລ້ວບໍ່? ຍັງ ຍັງຢູ່. ເອົາຕາໜ່າງມາຝາກໄວ້ນີ້ກ່ອນວ່າຊັ້ນ. ມາອີກ ມາອີກ. ພໍ່ ພໍ່ ສະບາຍດີພໍ່ເດີ. ສະບາຍດີ. ຈັ່ງໃດລະ ປ່ຽນໄຖ ປ່ຽນຕີນເດັກບໍ່? ໃສ່ຕີນເດັກ ເຄັ່ງເບຣກມັນກ່ອນ. ເຮັດຈັ່ງໃດລະ ຊິ ເຄັ່ງເບຣກ ເຄັ່ງເບຣກ. ໄຖຫຸດບໍ່? ໄຖຫຸດສະພາບນີ້. ຫວ່ານຫຼືດຳເນາະປີນີ້? ດຳ. ບໍ່ຫວ່ານບໍ່? ຫວ່ານແດ່ ດຳແດ່. ບໍ່ໄຫວເດ້ເນາະ. ບໍ່ໄຫວ. ບໍ່ໄຫວ ບໍ່ໄຫວວ່າຊັ້ນ. ຄືກັນພີ່ນ້ອງເນາະ ຢູ່ທາງນາກໍໄດ້ ຫວ່ານແດ່ ດຳແດ່ຫັ້ນແຫຼະ. ໃສ່ເດັກຫາ ຄັນຊິ ອັນນ່າ ດຳເບິດພັດຢ້ານ ນັ້ນບໍ່ໄຫວມັນຄືວ່າແຫຼະພີ່ນ້ອງເອີຍ. ປໍດ ແມ່ນໆໆ ບໍ່ຫຼາຍຄືກັນບໍ່? ຮະ ພີ່ນ້ອງເອີຍ ຄືວ່າສຽງບັ້ງໄຟນະ. ບັ້ງໄຟໃສ ເນາະ 16 ແມັດເດີ ອັນນີ້ເດີ ບາດນີ້ 16 ແມັດ. ກິ່ງເອົາ ຮະ ກິ່ງເອົາກໍໄດ້ປະ. ໄປໃສນ້ອງລະ? ໄປນີ້ບໍ່? ແຕ່ພໍ່ຢູ່ນາຢູ່ລະວະ ຕະຫຼອດລະວະ. ຜູ້ໃດເພິ່ນມາແຕ່ວຽກ ດຽວເພິ່ນແວະເອົາໄປນີ້ນະ. ເພິ່ນມາແຕ່ແກງກອກ ເພິ່ນກໍແວະເອົາດອກ. ແມ່ນໆໆ. ຊຸດນ້ອງໜ້າມາແນວໃດຊັ້ນເນາະ? ຍ່າງມາ. ໂດຍ. ໂອ້ ຄືດີແທ້ວ່າ ປະຢັດນ້ຳມັນເລີຍ. ໄກເຕີບເນາະ ຍ່າງມາ. ໂດຍ. ບໍ່ຄືທາງຕົວເກົ່າແລ້ວເນາະ. ໂດຍ. ທາງຕົວເກົ່າຍັງວ່າໃກ້ແດ່. ໃຜແດ່ມານອນນີ້? ນ້ອງແຕ. ນ້ອງແຕບໍ່? ນ້ອງແຕມານອນ ມານອນເຮືອນພີ່ນ້ອງເອີຍ. ຮຶບ ສູງຢູ່ໃດ໋ ພໍດີພຽງໜ້າຜາກເນາະ. ຮຶບ ໂອ້ຍ 20 ແມັດອ້າຍບໍ່ມີເດີ 20 ແມັດນ້ອງບໍ່ມີເດີອ້າຍເດີ ວ່າຊັ້ນ. ນ້ອງມີແຕ່ 16 ແມັດ ວ່າຊັ້ນ. ເຫັນໄດ້ 20 ແມັດຕ້ອງຕໍ່ບໍ່? ຕໍ່ ຕໍ່ ເຂົາເຈົ້າຕໍ່. ຕໍ່ອີກ 4 ແມັດຕິ. ແມ່ນ. ນ້ອງຫຼ້ານີ້ ປັນກັນນະນ້ອງຫຼ້າ ຄົນລະສອງອັນໄປ. ໜັກເຕີບເດ້ ຢູ່ ໄປນີ້ເດີນ້ອງຫຼ້າເດີ. ໂດຍ. ປາດໂທ້ ສວຍງາມ ສວຍງາມ ຄັກອີ່ຫຼີນີ້ເນາະ. ໄປ ໄປ ໄປເຮືອນໄປ. ໄປເຮືອນ ໄປເຮືອນ ເດີ ເດີ. ຝາກນີ້ເດີວ່າ ຂອບໃຈ ຂອບໃຈ. ໄປ ຍ່າງໆ ຜ່ານກ້າເລີຍ. ຍັງຢູ່ ຍັງຫາເງິນໄປ ຮະ ຮະ ຍັງຫາເງິນແປງລົດໄຖຢູ່. ໂດຍ. ເອົ້າ ລົດໄຖເປັນຈັ່ງໃດ? ມັນແບບໄຖບໍ່ໄດ້ ມັນໄຖບໍ່ໄດ້ຊ້ຳ. ຍັງວ່າແທ້ບັດ. ໄປເຊເຮັດນາຊັ້ນນະ. ໂອ້ ໄປເຊເຮັດນາບັດ. ຫາເງິນແປງຢູ່ໄດ້. ລົດໄຖກະເພ ໃກ້ຊິຮອດຍາມໄຮ່ຍາມນາແລ້ວເນາະ. ໄຖກະເພເລີຍ. ມາຈ້າງບ່າວໄໝ? ຈ້າງບ່າວເດີ. ເດີ ແຈ້ງບໍ່ ບໍ່ຄຳ? ແຈ້ງຢູ່ ແຈ້ງຢູ່ເນາະ. ມານຳກັນພີ່ນ້ອງເອີຍ ມື້ນີ້ສອງຄົນກັບທາງບ່າວຄຳ ໃນເລື່ອງຂອງທາງ ອັນນ່າ ນ້ຳນຳໄຮ່ນານີ້ບົກແລ້ວນີ້ເນາະ. ໂດຍ. ບົກແລ້ວ. ເປັນຈັ່ງໃດ ໄດ້ຍິນຂ່າວວ່າໃນເລື່ອງດິນເປັນຈັ່ງໃດ? ເລື່ອງດິນນີ້ແບບມັນບໍ່ມີລົດ 10 ລໍ້ ມີແຕ່ລົດຫົກລໍ້ກາງ. ຫົກລໍ້ກາງ. ໂດຍ. ໂອ້ ຫົກລໍ້ກາງ 10 ລໍ້ມັນກໍຊິລາຄາແພງຕື່ມອີກເດ້ເນາະ. ໂດຍ. ນີ້ຫົກລໍ້ທຳມະດາປະມານເທົ່າໃດກໍເພິ່ນວ່າ? ອັນຖ້າອັນຖອກແລ້ວ ແລ້ວກະຫຼຸດເລີຍນີ້ກະແບບ 300,000. 300,000 ເນາະ. ໂດຍ. ໂອ້ ແຕ່ວ່າບອກເພິ່ນວ່າເພິ່ນຊິມາມື້ໃດ? ເພິ່ນຍັງມີວຽກກະປະມານ 4-5 ມື້ນີ້ແຫຼະ. ປະມານ 4-5 ມື້. ໂດຍ. ພ້ອມພີ່ນ້ອງເອີຍເນາະ. ເພິ່ນຝົນຕົກກໍຮຽບຮ້ອຍແລ້ວນີ້ ເນາະ. ໂດຍ. ເຮົາຊິວ່າກັນອີກເທື່ອວ່າມັນຊິຢູ່ໃນປະມານຈັກດັງກໍໄດ້ເນາະ. ໂດຍ. ເຮົາຈຶ່ງວ່າກັນອີກເທື່ອກໍໄດ້ພີ່ນ້ອງເອີຍ. ແຕ່ວ່າເພິ່ນມາ ມື້ເພິ່ນມາເຮົາກໍມາຢູ່ຫັ້ນແຫຼະ. ມື້ເພິ່ນມາຖອກກໍ ອາໄລເບິ່ງເງິນເບິ່ງລາຄາມັນ ປະມານນີ້ເນາະ ສາມາດໄດ້ສ່ຳນີ້ສ່ຳນີ້ ເຮົາຈຶ່ງຮ່ຳໄປເລີຍເນາະ. ເອົາມາເລື້ອຍໆ ເອົາມາເລື້ອຍໆ ເອົາ ເປັນຫຍັງລະບາດນີ້ເນາະ. ເລື່ອງດິນກໍມີຄວາມຄືບໜ້າແລ້ວເດ້ພີ່ນ້ອງເອີຍເນາະ. ມີຄວາມຄືບໜ້າແລ້ວ. ເປັນໃດ ດີໃຈບໍ່ ເພິ່ນຊື້ຕາໜ່າງໃຫ້? ດີໃຈ. ດີໃຈເນາະ. ໂດຍ. ຊິມາຂັງຢູ່ໃສນີ້? ຂັງຢູ່ນີ້ແຫຼະນີ້. ມີໝູບໍ່? ມີ. ເອົາໝູມາປ່ອຍແຖວນີ້ບໍ່? ມັນຊິອອກຢູ່ບໍ່ລະ? ອອກບໍ່ໄດ້ດອກນີ້ເນາະ. ໂດຍ. ອອກໄດ້. ອອກໄດ້ຊະ. ຫັ້ນເດ້. ກໍດຽວວ່າຂັງເບິດເນາະ. ຫ້ອມເບິດຢູ່ລະວ່າບາດນີ້ເນາະ. ເທົ່າໃດອະ ຈາກ 16 ແມັດມານີ້ກໍ ໂອ້ຍ ພໍ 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 ບາດນີ້ເນາະ. ແມ່ນບໍ່? ຖືກຕ້ອງບໍ່? ຈັກແຫຼະ. ເບິ່ງເລີຍ ບໍ່ ບໍ່ຕ້ອງໃສ່ຫົວຄິດໄດ້ເດ້ ບໍ່ຈິດນີ້ເນາະ. 16 ເນາະ 16 ຄູນ 4 ແມ່ນບໍ່? ບໍ່ແມ່ນ. 64 ແມັດເນາະ 64 ແມັດ. ແມ່ນບໍ່ວະ? ບໍ່ຈິດເວົ້າຖືກບໍ່? ໜ້າຈະຖືກມັ້ງເນາະ. ໜ້າຈະໄດ້ຢູ່ພີ່ນ້ອງເອີຍເນາະ. ພໍຢູ່ດອກ ພໍ ພໍ ພໍຢູ່. ຖືວ່າໜ້າຈະຄຸມຮອບຢູ່ເບິ່ງນີ້ກໍໄດ້. ແຕ່ວ່າມື້ເພິ່ນເອົາອັນນ່າ ດິນມານີ້ຕ້ອງໄດ້ກົດເດ້ນີ້ເນາະ. ກົດອອກບໍ່? ຈັກແຫຼະ. ກໍໄດ້ກົດແລ້ວ ບໍ່ພໍຕອກກໍໄດ້ດອກທາງນີ້. ນີ້ຕອກແຕ່ທາງນີ້ເດ້ກ່ອນ. ມີແຕ່ວ່າປີນີ້ຮຽນຢູ່ຫ້ອງ ປໍໃດ? ປໍ 3. ປີໜ້າເດ້? ປໍ 4. ປີໜ້າ ປໍ 4. ນ້ອງອັນນັ້ນເດ້ຊະ ນ້ອງຕ້າ ນ້ອງຫຍັງກໍ ນ້ອງຕົ້ນກ້າ ປະມານ ປໍ 2. ປໍ 2 ບໍ່ປີໜ້າ? ໂດຍ. ນ້ອງແຕເດ້? ມັນ ມ.2 ຖ້າເພິ່ນຊິເຂົ້າຕໍ່. ອໍ ເຂົ້າຕໍ່ ມ.2. ເພິ່ນຊິເຂົ້າບໍ່ປີນີ້ ປີໜ້າ? ຍັງບໍ່ຮູ້. ຍັງບໍ່ຈັກເນາະ. ໂດຍ. ພີ່ນ້ອງເອີຍ ເອົາ ມື້ນີ້ກໍຖືວ່າໄດ້ຄຸຍໄດ້ຈາກັບນ້ອງຫຼ້າ ຖືວ່າດີໃຈນຳເດີນ້ອງເດີ. ໂດຍ. ເປັນຈັ່ງໃດ ດຽວທາງບໍ່ຈິດເອງປຶກສາກັບທາງອັນນ່າພີ່ເມເພິ່ນອີກເທື່ອເນາະ. ມື້ນີ້ກໍຖືວ່າໄດ້ນຳເຄື່ອງນຳຂອງມາໃຫ້ນ້ອງຫຼ້າແລ້ວ ມີແຕ່ສິ່ງທີ່ສຳຄັນຫັ້ນແຫຼະນ້ອງຫຼ້າເອີຍເນາະ. ໂດຍ. ຂອບບຸນຂອບຄຸນທາງອັນນ່າເອື້ອຍເພິ່ນແດ່ເດີ ປ້າເນາະ ເຈົ້າເອີ້ນປ້າແມ່ນບໍ່? ໂດຍ. ເອົາ ມື້ນັ້ນດິນນະເປັນດິນຂອງທາງເອື້ອຍນົກຍູງເດີ. ໂດຍ. ເພິ່ນຝາກເງິນມາ ເຄີຍເຫັນເພິ່ນຢູ່ບໍ່ເອື້ອຍນົກຍູງ? ບໍ່. ບໍ່ ຢາກໃຫ້ເພິ່ນມາຢູ່ບໍ່? ຢາກ. ເພິ່ນມາເພິ່ນເອົາເມືອເລີຍໃດ ຊິເມືອຢູ່ນຳເພິ່ນບໍ່? ບໍ່ຮູ້ແຫຼະ. ເນາະ ເດີ ເພິ່ນມາຢູ່ນຳ ສົມມຸດວ່າເພິ່ນມາຢູ່ນຳເດ້ ຈະໃຫ້ເພິ່ນຢູ່ບໍ່? ຢູ່. ໃຫ້ຢູ່. ໂດຍ. ໃຫ້ເພິ່ນດຳນາໂລດເນາະ. ຕົກກ້າພ້ອມ ສອກປ້າມີ ສອກ ເອື້ອຍນົກຍູງດຳນາ ສອກເນາະ ເວົ້າຊີ້ເນາະ ປັນກັນ ສອກ ເວົ້າໄປຊັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ໃຫ້ທາງນ້ອງອັນນ່າດາ ຂອບບຸນຂອບຄຸນທາງອັນນ່າເອື້ອຍເມ ແລ້ວກະເອື້ອຍນົກຍູງເດີ. ໂດຍ. ທັງສອງທ່ານເພິ່ນນີ້ແຫຼະ ພີ່ນ້ອງເອີຍ ມີແຜນວ່າຊິຖົມດິນໃນອະນາຄົດພາຍພາກໜ້າ ມີເງິນມີຄຳປຸກເຮືອນປຸກຊານເດີ ພີ່ນ້ອງເດີເນາະ. ໃຫ້ທາງນ້ອງເພິ່ນໄດ້ມາຢູ່ແຖວໃກ້ໆທາງ ຄືຊິໄດ້ນີ້ ໄປມາກະບາງເທື່ອບາງທີກະໂທກະບໍ່ໄດ້ ພີ່ນ້ອງເອີຍເນາະ. ນີ້ບໍ່ຫາໂທ ເຮົາຢູ່ໃກ້ໆທາງ ເຮົາຢາກມາ ມາໂລດແບບນີ້ນະ. ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ມາພໍດີເລີຍ ພໍ້ເລີຍແບບນີ້ນະ. ອັນນີ້ເຮົາບໍ່ໝັ້ນໃຈເດ້ ໄປກະຢ້ານລົດຄາ. ຍັງເປັນຂີ້ຕົມຄືເກົ່າ. ຍັງເປັນຂີ້ຕົມບໍ່ດຽວນີ້? ໂດຍ. ອັນນະ ໄປບໍ່ໄດ້ແມ່ນບໍ່? ໂດຍ. ອັນນະເນາະ. ມີຂີ້ຕົມ ຂີ້ດິນຊາຍ ຂີ້ດິນຊາຍອີກເນາະ. ໂດຍ. ໄປບໍ່ໄດ້ດອກເນາະ ລົດບ່າວນີ້ເນາະ. ໂດຍ. ໄປຊະໄປເນາະ. ຂະໜາດຍາມແລ້ງຍັງຢາກຄາເລີຍເນາະ. ຍາມແລ້ງກໍຄາ ຍາມແລ້ງແມ່ນຄວັນ ຍາມຝົນແມ່ນເປື້ອນເນາະ. ໂດຍ. ອັນໃດກໍບໍ່ຄັກນະ ທາງໄປບ້ານນ້ອງດານີ້ເນາະ. ໂດຍ. ໄປນ້ອງດາ ຂອບຄຸນຂອບຄຸນທາງອັນນ່າ ທາງເອື້ອຍເພິ່ນທັງສອງທ່ານນີ້ເດີ. ໂດຍ. ຂ້ານ້ອຍກໍຂໍຂອບອົກຂອບໃຈທາງອັນປ້າຫຼາຍໆເດີ ກັບເອື້ອຍນົກຍູງທີ່ຊື້ຕາໜ່າງມາໃຫ້ນ້ອງດາມື້ນີ້ ນ້ອງດາກໍດີໃຈຫຼາຍ ກໍຂໍໃຫ້ປ້າຢູ່ດີມີແຮງ ອາຍຸໝັ້ນຂວັນຍືນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ເບິດສອງຄົນເດີ. ເບິດສອງທ່ານ ທັງເງິນຄຳກັບແກ້ວກໍໃຫ້ຫຼັ່ງໄຫຼມາຫາປ້າເດີ ສາທຸ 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 ເອົາດັງໆກ່ອນ ພີ່ນ້ອງເອີຍເນາະ. ອ້າວ ສະໝັກນ້ຳລາຍລະບາດນີ້ເນາະ. ໄປຊັ້ນ ຄືຊິປະມານນີ້ ພີ່ນ້ອງເອີຍເນາະ. ຜູ້ໃດຊິໄດ້ໄປວຽກຕໍ່ໄດ້ນ້ອງດາເອີຍ. ໂດຍ. ເບິ່ງ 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 ລໍກ່ອນ ພີ່ນ້ອງເອີຍເນາະ. ເບິ່ງມາ ບ່າວຄຳ ລໍເບິ່ງບ່ອນຊິຖົມດິນເດ້ ພີ່ນ້ອງເອີຍ ນີ້ເດ້. ແຖວໆນີ້ແຫຼະ ທາງອັນນ່າ ບ່າວຈິດເອງກໍຊິໄດ້ອັນນ່າ ເລາະໃຫ້ກັບ FC ໄດ້ເບິ່ງກ່ອນ. ໃນອະນາຄົດເດີພີ່ນ້ອງເດີເນາະ ຖ້າຫາກວ່າມີງົບເນາະ ວ່າຈະເຮັດເຮືອນນ້ອຍໆວ່າຊັ້ນເນາະ ໄວ້ໃຫ້ກັບທາງນ້ອງຫຼ້າວ່າຊັ້ນນະ ປຶກສາກັບທາງຜູ້ຫຼັກຜູ້ໃຫຍ່ເພິ່ນໃນຄວາມຄິດ ຢາກໃຫ້ນ້ອງເພິ່ນມີວ່າຊັ້ນນະ ແຕ່ວ່າບໍ່ທັນມີດອກພີ່ນ້ອງເອີຍ ມັນກໍຂຶ້ນຢູ່ກັບບຸນວາສະໜາຂອງທາງນ້ອງເພິ່ນເນາະ. ຄັນນ້ອງເພິ່ນມີບຸນວາສະໜາໄດ້ເຮືອນຊານເຮືອນແປ້ນຕໍ່ກໍ ໂອ້ ສາທຸນຳ. ແຕ່ວ່າແຜນການຕໍ່ໄປນີ້ຄືຊິຖົມດິນນີ້ພີ່ນ້ອງເອີຍ. ມີແຕ່ວ່າມື້ຖົມດິນເນາະ ເຮົາຈຶ່ງວ່າກັນອີກເທື່ອພີ່ນ້ອງເອີຍ ວ່າຊິອັນນ່າ ເປັນຈັ່ງໃດເນາະ. ມື້ນີ້ວັນນີ້ເຮົາກໍຖືວ່າໄດ້ເອົາເຄື່ອງເອົາຂອງມາມອບໃຫ້ກັບທາງນ້ອງດາເພິ່ນ ສຳເລັດເສັດສິ້ນແລ້ວພີ່ນ້ອງເອີຍ. ມີແຕ່ດີໃຈນຳຫັ້ນແຫຼະ ດີໃຈນຳນ້ອງດາເພິ່ນ ເປັນອ່າງເນາະ. ຕໍ່ໄປເຮົາຕ້ອງໄດ້ອັນນັ້ນແຫຼະນີ້ ຕ້ອງໄດ້ເອົາອອກ ອັນຕົວນີ້ເດີ. ເຈົ້າເຫັນບໍ່ບ່ອນຂອງກິນ ເຫັນຢູ່ບໍ່? ຮະ? ເຈົ້ານອນເຝົ້າຂອງກິນເດ້ ເດີ. ແມງຂະໜູນຫຼາຍ ຈັບໄດ້ກິນຢູ່ບໍ່? ຮະ? ແມງຂະໜູນນັ້ນໃດ? ຫາຂຸດຢູ່ບໍ່ແຖວນີ້? ແນ່ເນາະ. ມື້ນີ້ເອື້ອຍມີນາເພິ່ນຢາກມານຳຢູ່ ແຕ່ວ່າບ່າວບໍ່ໃຫ້ມາເນາະ. ໄປພ້າວມາພ້າວວ່າຊັ້ນ ບໍ່ ນັ້ນກໍຢ່າວ່າຊັ້ນ. ເຂົາຄິດຮອດນ້ອງດາແລ້ວນະ. ເອີ ຄິດຮອດແນ່ຫັ້ນແຫຼະ ແຜນເພິ່ນເດ້ ແຜນເພິ່ນຄິດຮອດນ້ອງດາແຫຼະ ເວົ້າອ້າງວ່າຢາກມາຫາຂຸດວ່າຊັ້ນເດ້ຫາເນາະ. ແຕ່ວ່າມາກໍໄດ້ກິນດີໆໄດ໋ລະ. ນີ້ແມງຂະໜູນແຖວນີ້ໄດ໋ ແມງຂະໜູນໃຫຍ່ເດີ. ໂດຍ. ມີ ໂອ້ ເນາະ ກົບຂຽດກໍມີແທ້ໆນີ້ ມັນຕ້ອງມີເນາະ ກົບຂຽດນີ້. ໂດຍ. ໃຜຢູ່ພຸ້ນຊະ? ຢູ່ຖຽງ. ໃຜຢູ່ຖຽງ? ນ້ອງຕົ້ນກ້າຜູ້ດຽວ. ນ້ອງຕົ້ນກ້າຜູ້ດຽວ. ໂດຍ. ນ້ອງຕົ້ນກ້າບໍ່ຢ້ານບໍ່? ບໍ່ຢ້ານ ເພິ່ນມີໝູ່. ມີໝູ່ເພິ່ນອີກ. ໂດຍ. ເຈົ້າເມືອໄດ້ຊະ? ຍັງ. ເຈົ້າບໍ່ຢ້ານບໍ່? ເອີຍເນາະ ມີແຕ່ປ່າ ມີແຕ່ດົງ ເອີຍ ເປັນຕາຢ້ານເນາະ. ເອົາຊັ້ນເດີ ຄືຊິປະມານນີ້ແຫຼະ ບ່າວເອງຊິໄດ້ກັບກ່ອນ. ໂດຍ. ໄປວຽກໄປງານຕໍ່ກ່ອນເດີ. ໂດຍ. ມີແຕ່ວ່າທາງນ້ອງດ້າກະໃຫຍ່ໄວໆເນາະ. ໂດຍ. ພຸ້ນແຫຼະ ຊິໄດ້ກັບກ່ອນເດີ. ໂດຍ. ເອົາມາ ເອົາ ສະບາຍດີ. ໂດຍ ສະບາຍດີ ສະບາຍດີ. ໄປຊັ້ນພີ່ນ້ອງເອີຍ ທາງບ່າວຈິດເອງກໍຄືຊິໄດ້ຂໍຕົວຈົບຄລິບກ່ອນ. ນ້ອງດ້າກໍມີຂອງຝາກ. ຮະ? ນ້ຳໃຈເລັກໆນ້ອຍ ໆ. ນ້ອງດ້າມີແນວຂອງຝາກນ້ຳໃຈເລັກໆນ້ອຍໆ ຄືອີ່ຫຍັງນໍ? ໝາກຕານສາມຄົນ ນ້ອງດ້າຊິຝາກໃຫ້. ນ້ອງຕານສາມຄົນ. ໂດຍ ສາມແຊງ. ສາມແຊງ. ໂດຍ. ໃຫ້ໃຜແດ່? ໃຫ້ບ່າວຈິດ ແລ້ວກໍບ່າວຄຳ ບ່າວແສນ. ບໍ່ ບ່າວແສນເພິ່ນບໍ່ມາເດ້ມື້ນີ້ເດ້. ໂອ້ຍ ບ່າວແສນບໍ່ມາຊະມື້ນີ້ເນາະ. ໃສລະ ເອົາມາເບິ່ງດູບ່າວຄຳ. ຫັ້ນ ນ້ອງດ້າເພິ່ນມີຂອງຝາກເດ້ມື້ນີ້. ມີຊື່ບ່າວຄຳບໍ່ກີ້ນີ້? ໝາກຕານ. ໝາກຕານ ຂອງຝາກ. ໂອ້ ຖ້າມັນແກ່ກະຢ່າເວົ້ານ້ອງດ້າເດີ. ບໍ່ໄດ້ເວົ້າໄດ້ ຕ້ອງເວົ້າແລ້ວເນາະ. ເອົາມາຄືນ ເອົາມາຄືນແລ້ວເນາະ. ມັນແກ່ບໍ່? ໂດຍ ນ້ອງດ້າກໍຍັງບໍ່ຮູ້. ມັນບໍ່ແກ່ດອກ ບ່າວຄຳເພິ່ນຊິແບກເອົາ. ຊິແບກເອົາ. ຄຳແກ່ຕ້ອງດຶງຂີ້ດິນຕູດໆມາໂລດ. ມັນບໍ່ແກ່ດອກເນາະ. ໄປສະບ່າວຄຳ ເບິ່ງດູ. ອັນນີ້ບໍ່? ເບິດເລີຍບໍ່ນີ້? ໂດຍ. ໃຫ້ບ່າວແສນນຳແດ່. ໂດຍ. ໂອ້ ບ່າວແສນນີ້ຕ້ອງເອົາໝາກ ຕ້ອງຫາແຊງນ້ອຍໆແລ້ວອັນນີ້ເນາະ. ໃຫ້ຂຶ້ນເອົາເອງໄດ້ບໍ່ນີ້? ເອົາໄດ້ຢູ່ບໍ່? ໄດ້ບໍ່ນ້ອງດ້າ ໄດ້ບໍ່? ໄດ້ຢູ່ ໄດ້ຢູ່ ນີ້ໆ ເຖິງຢູ່ ເຖິງຢູ່. ເຖິງວ່າ ໂອ້ຍ ຄົນນ້ອຍໆເນາະ. ໂຕ ມາປະນີ້ກໍໄດ້ເນາະ. ປະໄວ້ຫັ້ນແລ້ວ ສາມແຊງວ່າຊັ້ນ. ນີ້ບໍ່ ພໍ່ໄປຫາຂາຍຕະຫຼອດນະ? ໂດຍ. ອັນນີ້ໝາກຕານຈຳ. ໝາກຕານແບບໃດ? ແບບໄປຊື້ໄວ້ແລ້ວ. ໄປຊື້ໄວ້ແລ້ວ? ໂດຍ. ໂອ້ ແຕ່ລະປີເພິ່ນຕ້ອງເຮັດແນວນີ້ໄດ໋ ພີ່ນ້ອງເອີຍເນາະ. ແຕ່ລະປີເພິ່ນ ຮະ? ພໍດີອ່ອນ. ພໍດີອ່ອນ. ພໍດີກະລ່ອນນະ. ມັນບໍ່ແກ່ດອກ ບໍ່ຢູ່ ໃຫ້ບ່າວຄຳແບກເອົາເນາະ. ຂອບມຸກຂອບໃຈ. ບ່າວແສນຕ້ອງໝາກນ້ອຍໆ ບ່າວແສນນີ້ເນາະ. ໂອ້ ແຮງໃຫຍ່ເນາະ. ຜູ້ໃດເມືອ ດຽວຊິແວະໃຫ້ເພິ່ນເດີ. ຊິແວະໃຫ້ ບາງເທື່ອບາງທີລືມເອົາເມືອຮອດເຮືອນເລີຍກະເນາະ ບໍ່ເປັນຫຍັງດອກ ເຮົາຮູ້ກັນເທົ່ານີ້ ບ່າວແສນເພິ່ນບໍ່ຈັກນຳດອກເນາະ. ພີ່ນ້ອງເອີຍເນາະ. ມີແຕ່ເບິ່ງເດີ ເມືອກະຄ່ອຍລະມັດລະວັງ ຍ່າງເມືອລະວັງງູແງວເດີ. ອຶບໆ ໄປ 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 ຊັ້ນໄປ. ຂອບມຸກຂອບໃຈນ້ອງຫຼ້າຫຼາຍໆເດີ. ເດີ ມີຂອງຕອບແທນອີກເດ້ພີ່ນ້ອງເອີຍ. ໂອ້ຍເນາະ ນ້ຳໃຈເລັກໆນ້ອຍໆວ່າຊັ້ນ. ດີໃຈເດ້ພີ່ນ້ອງເອີຍ ບໍ່ຈິດເອງກໍໄດ້ເນາະ. ຈິງໆກໍຄັນບໍ່ມີກໍບໍ່ເປັນຫຍັງພີ່ນ້ອງເນາະ ແຕ່ວ່າຄັນມີກໍດີໃຈເນາະ. ນ້ອງເພິ່ນໃຫ້ເດ້ຊະ. ພໍດີອ່ອນ ບໍ່ຈິດ ພໍດີອ່ອນ ກະລ່ອນ. ໄປຊັ້ນພີ່ນ້ອງເອີຍ ຊິໄດ້ຂໍຕົວຈົບຄລິບກ່ອນ. ເມືອກໍແວະໃຫ້ບ່າວຄຳຢູ່ເຮືອນເລີຍ. ຕົວນີ້ກໍໄດ້ ທາງເມືອເຮືອນເພິ່ນຢູ່ແລ້ວ ບ່າວຄຳເພິ່ນນະ. ໄປຊັ້ນພີ່ນ້ອງເອີຍ ສຳລັບຄລິບນີ້ທາງບໍ່ຈິດເອງກໍຄືວ່າເດີເນາະ. ຈັ່ງໃດກໍກ່ອນອື່ນຂໍຂອບບຸນຂອບຄຸນທາງເອື້ອຍເມເນາະ ແລ້ວກໍເອື້ອຍນົກຍູງ ທີ່ວ່າມອບໝາຍງານນີ້ໃຫ້ທາງບໍ່ຈິດເອງຮັບໜ້າທີ່ເປັນສະພານບຸນ. ວ່າຊິມາມື້ວານນີ້ ໂທຫາໃຜກໍບໍ່ຕິດ ກໍ ເອີຍ ເຈ້ຍ ລອກວ່າມື້ໃໝ່ກ່ອນ ວ່າຊັ້ນຫັ້ນນະ. ກໍເລີຍເອົາມາໃຫ້ມື້ນີ້ເນາະ. ຈັ່ງໃດກໍຂໍຂອບບຸນຂອບຄຸນເນາະ ທາງເອື້ອຍເມເນາະ ທຸກສິ່ງທຸກຢ່າງຕະຫຼອດມາ ໃຫ້ທາງບໍ່ຈິດເອງເປັນສະພານບຸນໃຫ້ ແລ້ວກໍເອື້ອຍນົກຍູງນຳເດີເນາະ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດສິ່ງໃດຂໍໃຫ້ໄດ້ດັ່ງໃຈປາດຖະໜາ ຄິດເງິນຂໍໄດ້ເງິນ ຄິດຄຳຂໍໃຫ້ຄຳ ຂໍໃຫ້ໄດ້ຄຳ ລ່ຳລວຍ ລ່ຳລວຍຂຶ້ນຕະຫຼອດປີຕະຫຼອດໄປ ອາຍຸໝັ້ນຂວັນຍືນ ສຸຂະພາບເຂັ້ມແຂງ ຢູ່ເປັນຮົ່ມໂພຮົ່ມໄຊໃຫ້ກັບລູກກັບຫຼານຕະຫຼອດປີຕະຫຼອດໄປເດີ ເອື້ອຍທັງສອງເດີເນາະ. ລ່ຳໆລວຍໆ ຂຶ້ນໆໄປເນາະ. ສຳລັບຄລິບນີ້ທາງບໍ່ຈິດເອງຂໍລາພີ່ລານ້ອງໄປກ່ອນ FC ນຳພ້ອມເດີ ຢູ່ດີມີແຮງ ຂໍກ່າວຄຳວ່າສະບາຍດີ ສະບາຍດີ ພີ່ນ້ອງເອີຍ ສະບາຍດີ.